Hello everyone ສະບາຍດີທຸກຄົນ ສະຫວັດດີຄັບ. ມື້ນີ້ເປັນບ່າຍຂອງວັນອາທິດທີ່ພວກເຮົານະ ມານະຄອນຫຼວງວຽງຈັນ ກໍໄດ້ມາຖືກກັບລະດູການທີ່ເຂົາເຈົ້າກຳລັງຝຶກຊ້ອມນັກສະແດງ ນັກກິລາ ໃນສະໜາມກິລາແຫ່ງຊາດຂອງຫຼັກທີ 16. ຕອນນີ້ພວກເຮົາກໍມາເລາະເບິ່ງວ່າເຂົາເຈົ້າມີກິດຈະກຳຫຍັງແດ່ໃນຊ່ວງນີ້. ຕອນນີ້ຍັງເຊົ້າຢູ່ພີ່ນ້ອງ ຍັງບໍ່ແມ່ນເຊົ້າດອກ ຍັງ early ຢູ່ ທຸກຄົນກໍຍັງບໍ່ທັນໄດ້ກຽມພ້ອມ ເພາະຍັງມັນແດດຮ້ອນຢູ່. ອ້ອມສະໜາມກິລາພວກເຮົາກໍເຫັນຮ້ານຄ້າຮ້ານຂາຍ ບູດຂາຍຂອງຕ່າງໆ ທີ່ສ່ວນມາກກໍເປັນອາຫານການກິນ ຂອງກິນຫຼິ້ນກິນຫົວ ມີຄົບເບິດພີ່ນ້ອງ. 2 ໂມງເດ້ 2 ໂມງ. ຕອນນີ້ທາງການເພິ່ນກໍໄດ້ປະກາດໃຫ້ນັກກິລາຕຽມຕົວ ບໍ່ແມ່ນນັກກິລາພີ່ນ້ອງ ຂໍໂທດ ນັກສະແດງຕ່າງໆ ຕຽມຕົວເຂົ້າໄປທາງໃນສະໜາມບິນ ເອົ້າ ໂທດ ສະໜາມກິລາ. ສະບາຍດີ. ສະບາຍດີ. ໄດ້ບໍ່ອ້າຍ? ໂອເຄບໍ່? ສະບາຍດີ. ກ້ອນຂີ້ໜູ ກ້ອນຂີ້ໜູກຽມແລ້ວບໍ່? ປະຕູ 2 ອອກມາເລີຍເດີ ມາຢືນຖ້າເລີຍ ເພາະວ່າເຮົາຈະຊ້ອມລອບດຽວຈົບ. ກ້ອນແອໂຣບິກກຽມແລ້ວບໍ່? ກ້ອນ ຮັລໂຫຼ ກ້ອນລາຍປະຕູ 1 ກຽມແລ້ວບໍ່? ມາຕັ້ງໄວ້ໃຫ້ເດີ. ມວຍລາວເຫັນແລ້ວ ແຕ່ບໍ່ເຫັນກ້ອນຂີ້ໜູ. ນັກສະແດງກໍເລີ່ມຕຽມເຂົ້າທາງໃນສະໜາມ ພີ່ນ້ອງ. ຕູ້ລຳໂພງຢູ່ປະຕູ 2 ບໍ່ໄດ້ຍິນວ່າຊັ້ນ. ໃຫ້ຢູ່ຫັ້ນອາຈານ ອາຈານວິຊາການຂອງເຮົານະ ແຕ່ລະຄົນໃຫ້ຢູ່ປະຈຳສີ່ປະຕູ ເພື່ອສັນຍານໃຫ້ນັກສະແດງອອກ ຕອນເພງສາຍລົມເຢັນຂອງວັກທີ 2. ເຮົາຊິຢູ່ຖ່າຍເອົາບໍ່? ຈັກໜ້ອຍເຂົາຈະປະກາດສຽງ ສຽງເພງສາຍລົມເຢັນ ແລ້ວພວກນັກກິລາກໍຈະອອກຫຼັ່ງອອກໄປ. ເອົາໄປຖ່າຍບໍ່? ເອົາໄປຖ່າຍບໍ່? ເຮົາຈະໄປຖ່າຍບໍ່? ອ້າຍ ໄປເລີຍ. ພວກນັ້ນໄປຖ້າເຮົາຢູ່ໂລດພຸ້ນເດ້. ແມ່ນ. ມັນຊິບໍ່ດົນ. ຮະ? ປະສານທາງສະໜາມ ຂໍເອົາປ້າຍອອກກ່ອນໄດ້ບໍ່ ສະໜາມ? ມັນຊິບໍ່ດົນໂພດບໍ່? ປ້າຍ ບັນດາປ້າຍກ້ອນສະໜັບສະໜູນ ທາງສະໜາມເອົາປ້າຍອອກ ແລະ ແຕ່ລະກ້ອນກຽມພ້ອມ. ຕອນນີ້ນັກສະແດງທັງຫຼາຍກໍຕຽມເຂົ້າມາສະໜາມແລ້ວພີ່ນ້ອງ. ພວກເຮົາກໍຈະທຳການບັນທຶກວິດີໂອນີ້ໃຫ້ທ່ານໄດ້ເບິ່ງ ໃນຊ່ວງທຳອິດຂອງວັນທິດ ວັນທີ 23 ຍາມແລງໆ 2 ໂມງປາຍ. ນີ້ສະໜາມກິລາຫຼັກ 16 ສະໜາມກິລາແຫ່ງຊາດຂອງລາວ ພີ່ນ້ອງ. ກໍມີແຂກຜູ້ມາຕິດຕາມຊົມ. ດຽວເຮົາຈະລໍເບິ່ງເພິ່ນເລີ່ມຕົ້ນຈັ່ງໃດ. ລໍບຸດໜຶ່ງພີ່ນ້ອງ. ອາໂລ ອາໂລ ຂໍແຈ້ງຫາກ້ອນທຸງເນາະ ທຸງຊາດ ທຸງຮັກ ທຸງໃຫຍ່ເນາະ ຢູ່ສອງປະຕູ 1 ແລະ 4 ຍັງບໍ່ເຫັນມາປະຈຳເທື່ອເດີ. ແຈ້ງຄືນ ກ້ອນທຸງຊາດຮັກ ທຸງໃຫຍ່ ປະຕູ 1 ແລະ 4 ໃຫ້ມາປະຈຳເລີຍເດີ. ນັກສະແດງກຳລັງຫຼັ່ງເຂົ້າມາພີ່ນ້ອງ. ເຮົາຈະມີຫຼາຍສີໃນຄືນ ໃນມື້ນີ້ ມີສີແດງ ສີຟ້າ ສີຂີ້ເຖົ້າບໍ. ທີ່ເຮົາເຫັນຢູ່ນີ້ອາດຈະມີລະອີກສີອື່ນໆ ເຮົາກໍຍັງບໍ່ຮູ້. ເຫັນພາບແລ້ວກໍຄິດເຖິງສະໄໝຫຼິ້ນກິລາຍັງນ້ອຍ. ແຕ່ໃນຍຸກນັ້ນເຮົາກໍບໍ່ຈະເລີນປານນີ້. ອາໂລ ປະກາດຄືນເດີ ກ້ອນຊ່ວງເຮືອຍັງບໍ່ເຫັນເທື່ອເດີ ປະຕູ 1 ມາປະຈຳໃຫ້ແດ່ ກ້ອນຊ່ວງເຮືອ. ກ້ອນຊ່ວງເຮືອ. ສາມັກຄີບັນດາເຜົ່າ ນຳສະແດງໂດຍນ້ອງນ້ອຍຈາກໂຮງຮຽນ. ຂໍເຊີນບັນດາທ່ານຕິດຕາມຮັບຊົມໄດ້. ມະດາແມ່ນອອກມາປັບຢູ່ຈຸດນີ້ ກ້າວເດີນໄປແລ້ວແລ່ນລົງໄປເລີຍ. ເອົາກັບຄືນໄປຕັ້ງຫຼັກຄືນໃໝ່ເນາະ. ຂໍແຕ່ຕອນອອກຂອງແຕ່ລະກ້ອນ. ເອົາກັບຄືນອີກບາດໜຶ່ງ ຂໍອອກແຕ່ລະກ້ອນເດີ. ຊົນເຜົ່າຢູ່ນີ້ຄືເກົ່າ.